ການຊີວິດຊາວລາວໃນຕ່າງແດນຂອງ VOA ແລງມື້ນີ້, ເຮົາຈະນຳບົດສຳພາດກັບທ່ານນາງ ດຣ. ບຸນທອນ ຈັນທະລາວົງ ວີເຊີ ປະທານອົງການພັນທະມິດເພື່ອປະຊາທິປະໄຕໃນລາວ ທີ່ເມືອງເຮເກນ ປະເທດເຢຍລະມັນ ກ່ຽວກັບຈຸດປະສົງໃນການຈັດຕັ້ງ ແລະ ບົດບາດການເຄື່ອນໄຫວຂອງອົງການຂອງທ່ານນາງ. ຊຶ່ງລ່າສຸດນີ້ ທ່ານນາງພ້ອມດ້ວຍຄະນະໄດ້ເຂົ້າຮ່ວມກອງປະຊຸມວ່າດ້ວຍການຈຳແນກເຊື້ອຊາດຂອງອົງການສະຫະປະຊາຊາດ ທີ່ນະຄອນເຈນີວາ ປະເທດສະວິດເຊີແລນ ໃນເດືອນແລ້ວນີ້. ເຊີນທ່ານຕິດຕາມຮັບຟັງຈາກກິ່ງສະຫວັນໄດ້ໃນອັນດັບຕໍ່ໄປ. ອົງການພັນທະມິດເພື່ອປະຊາທິປະໄຕໃນລາວ ຫຼື Alliance for Democracy in Laos ມີຊື່ຫຍໍ້ວ່າ ພປລ ແມ່ນກຸ່ມຈັດຕັ້ງຂອງປະຊາຄົມລາວຢູ່ນອກປະເທດ ທີ່ຕັ້ງຂຶ້ນມາໃນເດືອນພຶດສະພາ 2009 ທີ່ກຸງບຣັສເຊລ ປະເທດເບລຢຽມ ແລະ ມີຮອງປະທານເປັນຜູ້ຕາງໜ້າຢູ່ເຈັດປະເທດ ກໍຄື ເຢຍລະມັນ, ເບລຢຽມ, ຝຣັ່ງ, ອັງກິດ, ອອສເຕຣຍ, ອາເມລິກາ ແລະ ລາວ. ອົງການພັນທະມິດເພື່ອປະຊາທິປະໄຕໃນລາວ ແມ່ນການຈັດຕັ້ງຂອງເອກະຊົນທີ່ບໍ່ຂຶ້ນກັບລັດຖະບານໃດໆ, ຖືກຕ້ອງຕາມກົດໝາຍສາກົນ ແລະ ໄດ້ຮັບທຶນມາຈາກບັນດາສະມາຊິກສະມາຄົມຕ່າງໆ ແລະ ອົງການສາກົນຕ່າງໆ. ປັດຈຸບັນນີ້ ອົງການ ພປລ ມີຫ້ອງການຕັ້ງຢູ່ເມືອງເຮເກນ ປະເທດເຢຍລະມັນ. ເປົ້າໝາຍຫຼັກກໍຄື ປະສານງານຊຸກຍູ້ເຄື່ອນໄຫວດ້ານການເມືອງຢູ່ທົ່ວໂລກ, ເປັນປາກກະບອກສຽງໃຫ້ແກ່ປະຊາຄົມລາວ ທັງຢູ່ໃນ ແລະ ນອກປະເທດແບບສັນຕິວິທີ, ຊຸກຍູ້ດ້ານສິດທິມະນຸດ, ເຄື່ອນໄຫວໃຫ້ມີການປ່ຽນແປງນະໂຍບາຍການປົກຄອງໃຫ້ມີສິດເສລີ ແລະ ປະຊາທິປະໄຕຢູ່ໃນລາວ. ນອກຈາກນັ້ນກໍຍັງຕິດຕາມເບິ່ງນຳສະພາບການເປັນຢູ່ຂອງປະຊາກອນລາວ, ຕໍ່ຕ້ານການຄ້າມະນຸດ, ການສໍ້ລາດບັງຫຼວງ ແລະ ອີກຫຼາຍໆດ້ານໃນການດຳລົງຊີວິດຂອງປະຊາກອນລາວ ເພື່ອຄວາມສະຫງົບ ແລະ ຄວາມຢູ່ເຢັນເປັນສຸກ. ທ່ານນາງ ດຣ. ບຸນທອນ ຈັນທະລາວົງ ວີເຊີ ປະທານອົງການ ພປລ ເປັນອະດີດນັກສຶກສາລາວທີ່ປະເທດເຊັກໂກສະໂລວາກີ ຫຼື ສາທາລະນະລັດເຊັກ ໃນເວລານີ້. ໃນປີ 1990 ນັກສຶກສາລາວຈຳນວນ 120 ຄົນ ໄດ້ພາກັນທຳການປະທ້ວງຢູ່ຕໍ່ໜ້າສະຖານທູດລາວທີ່ກຸງປຣາກ ເພື່ອສະແດງຄວາມບໍ່ພໍໃຈກັບລະບອບການປົກຄອງຂອງລັດຖະບານ ສປປ ລາວ. ຫຼັງຈາກນັ້ນ, ນັກສຶກສາລາວເຫຼົ່ານີ້ໄດ້ພາກັນຂໍລີ້ໄພຢູ່ປະເທດເຢຍລະມັນຕາເວັນອອກ, ສະວິດເຊີແລນ, ການາດາ, ຝຣັ່ງ ແລະ ຈຳນວນນ້ອຍໆໄດ້ກັບຄືນເມືອງລາວ. ທ່ານນາງ ດຣ. ບຸນທອນ ທີ່ໄດ້ຮັບປະລິນຍາຝ່າຍການແພດທົ່ວໄປ ໄດ້ກາຍມາເປັນນັກເຄື່ອນໄຫວທາງການເມືອງ. ທ່ານນາງໄດ້ໃຫ້ສຳພາດກັບ VOA ກ່ຽວກັບບົດບາດຜົນງານທີ່ທ່ານນາງພ້ອມດ້ວຍຄະນະໄດ້ເຂົ້າຮ່ວມກອງປະຊຸມກ່ຽວກັບການຈຳແນກເຊື້ອຊາດຢູ່ໃນລາວ ຂອງອົງການສະຫະປະຊາຊາດທີ່ນະຄອນເຈນີວາ ເມື່ອເດືອນກຸມພາທີ່ຜ່ານມານີ້, ຊຶ່ງນັບວ່າເປັນຄັ້ງທຳອິດທີ່ການຈັດຕັ້ງຂອງປະຊາຄົມລາວຢູ່ນອກປະເທດໄດ້ຖືກເຊີນເຂົ້າຮ່ວມປະຊຸມ ເພື່ອລາຍງານໃຫ້ອົງການສະຫະປະຊາຊາດໄດ້ຊາບ, ຊຶ່ງທ່ານນາງ ດຣ. ບຸນທອນ ເລົ່າສູ່ຟັງດັ່ງນີ້. ໄດ້ຮູ້ຈາກວຽກຂອງສະຫະປະຊາຊາດ ກໍຍ້ອນວ່າຜູ້ coordinator ຜູ້ປະສານງານຂອງສະຫະປະຊາຊາດນີ້ ເປັນຜູ້ໃຫ້ລາຍລະອຽດວ່າການເຄື່ອນໄຫວຂອງພວກເພິ່ນແມ່ນແບບໃດ, ຈຸດປະສົງຫຍັງ, ຢາກໄດ້ຫຍັງ, ລະຄັນເຮົາໄປປະຊຸມນີ້ ເຮົາມີເງື່ອນໄຂເວົ້າຫຍັງໄດ້ແດ່. ແມ່ນຜູ້ປະສານງານນີ້ເປັນຜູ້ໃຫ້ກຳມະການກ່ຽວກັບການຈຳແນກທຳລາຍເຊື້ອຊາດ ຄະນະຂອງພວກທ່ານນີ້ເຂົ້າໃຈເລິກເຊິ່ງຫຼາຍປານໃດກ່ຽວກັບການຈຳແນກເຊື້ອຊາດຢູ່ໃນລາວ? ສຳລັບພວກເຮົາຫັ້ນເຂົ້າໃຈວ່າ ຫຼັກການການຈຳແນກທຳລາຍເຊື້ອຊາດທີ່ເຂົາເຈົ້າສະເໜີໃຫ້ປະຕິບັດນີ້ ທຸກໆປະເທດທີ່ເປັນພາຄີນີ້ຈະຕ້ອງມີການປະຕິບັດ ຄືໃຫ້ປະຊາຊົນໃນຊາດຫັ້ນມີສິດສະເໝີພາບກັນເນາະ, ຈະເປັນຊົນຊາດຊົນເຜົ່າ ຫຼືຈະເປັນຊາດສ່ວນນ້ອຍ ຊາດສ່ວນໃຫຍ່ຈະຕ້ອງມີສິດສະເໝີພາບເປັນພົນລະເມືອງຂອງປະເທດໜຶ່ງ. ແລ້ວສຳລັບພວກເຮົາຫັ້ນເຂົ້າໃຈວ່າຢູ່ໃນປະເທດລາວຫັ້ນມັນບໍ່ເປັນຈັ່ງຊັ້ນ, ບໍ່ເປັນຕາມຫຼັກການທີ່ລັດຖະບານລາວຫັ້ນໄດ້ໄປເຊັນຢູ່ໃນສົນທິສັນຍານັ້ນ, ເພາະວ່າຢູ່ໃນລາວຫັ້ນມີການຈຳແນກ ມີການທຳລາຍເຊື້ອຊາດ. ຄັນເວົ້າວ່າລາວເຮົາກໍຖືກຫວຽດນາມຢຽບຢ່ຳ, ໂດຍສະເພາະແມ່ນລັດຖະບານລາວນີ້ຍອມມອບສິດໃຫ້ຫວຽດນາມມາຄວບຄຸມທາງດ້ານການເມືອງ, ທາງດ້ານການທະຫານ ແລະກະເສດຖະກິດ. ແລ້ວຍັງບໍ່ພໍອີກ ມາຈີນເຂົ້າມາເຕີມອີກ ທີ່ວ່າມີການເອົາດິນດອນຂອງລາວຫຼາຍແຂວງໃຫ້ຈີນເຊົ່າເຖິງ 99 ປີ ແລ້ວກະສ້າງເປັນເຂດເສດຖະກິດພິເສດ ໂດຍທີ່ວ່າຄົນລາວນີ້ຖືກບັງຄັບໃຫ້ຍົກຍ້າຍຖິ່ນຖານ ແລ້ວເຂົາເຈົ້າກໍເອົາເຂດນັ້ນເປັນພວກຈີນ ເຂົາເຈົ້າພັດທະນາເສດຖະກິດເນາະ ວ່າຊິໃຫ້ປະຊາຊົນລາວມີວຽກເຮັດງານທຳ, ແຕ່ສຸດທ້າຍມາແມ່ນເອົາຄົນຈີນມາຢູ່ມາເຮັດວຽກ, ຄົນລາວບໍ່ມີອິດສະຫຼະພາບ. ສະຫຼຸບແລ້ວຫັ້ນແມ່ນສິດທິຂອງຊົນຊາດລາວ ຫຼືວ່າເຊື້ອຊາດລາວຫັ້ນຖືກທຳລາຍຢູ່ໃນປະເທດຂອງຕົນເອງນະ. ນີ້ແມ່ນສາຍຕາຂອງພວກເຮົາ. ແລ້ວບັດນີ້ຄັນມາເວົ້າເລື່ອງຊົນຊາດຊົນເຜົ່າສ່ວນນ້ອຍຫັ້ນ ກະບາງເຜົ່າກະຖືກຢຽບຢ່ຳຄືກັນ. ຄືຕົວຢ່າງວ່າຖືກຍົກຍ້າຍເຂດຖິ່ນຖານ, ເຂົາເຈົ້າກະເສຍຖິ່ນເສຍວັດທະນະທຳເຂົາເຈົ້າ, ບາງຊົນເຜົ່າກະຖືກສູນຫາຍໄປເລີຍ, ບາງ າງຊົນເຜົ່າເຂົາເຈົ້າກໍຖືກນະ ທຳລາຍແບບວ່າບໍ່ໃຫ້ສິດທິເຂົາເຈົ້າ ຄືຊົນຊາວເຜົ່າມົ້ງກໍຫາວ່າເຂົາເຈົ້າເປັນພວກຕໍ່ຕ້ານ ແລ້ວກໍຫາທາງທຳລາຍເຂົາເຈົ້າ. ແຕ່ວ່າທາງລັດຖະບານລາວນີ້ກໍບໍ່ຍອມຮັບວ່າເຂົາເຈົ້າທຳລາຍເຜົ່າ ແລ້ວກໍອ້າງແຕ່ວ່າເຜົ່າມົ້ງນີ້ກໍມີຜູ້ທີ່ວ່າມີໜ້າທີ່ສູງຢູ່ຂັ້ນນຳ ຂັ້ນນັ້ນຂັ້ນນີ້ ເພິ່ນກໍມາອະທິບາຍຈັ່ງຊັ້ນ. ຄວາມຈິງແລ້ວກໍມີແທ້ຄົນຊາວເຜົ່າມົ້ງທີ່ວ່າສັງກັດຢູ່ຂັ້ນຜູ້ນຳສູງໆຂອງພັກລັດບາງຂັ້ນ ແຕ່ວ່າໃນຕົວຈິງແລ້ວຊົນເຜົ່າຂອງຊົນມົ້ງ ພວກທີ່ຢູ່ຕາມທ້ອງຖິ່ນຕ່າງໆນັ້ນ ເຂົາເຈົ້າຍັງຖືກຢຽບຢ່ຳ ເຂົາເຈົ້າຍັງບໍ່ມີສິດທິພຽງພໍ ເຂົາເຈົ້າຍັງຖືກຕູຫາວ່າເປັນຝ່າຍຕໍ່ຕ້ານ. ພວກເຮົາໄດ້ອະທິບາຍຫຼາຍ ເພາະວ່າເຮົາກໍເຂົ້າໃຈຢູ່ວ່າເນື້ອໃນຂອງກຳມະການຫັ້ນເວົ້າ ສຳຄັນແມ່ນເຈາະຈົງໃສ່ການປະຕິບັດຕາມສົນທິສັນຍາເລື່ອງການຈຳແນກທຳລາຍເຊື້ອຊາດ. ແຕ່ວ່າພວກເຮົາໄດ້ມີໂອກາດອະທິບາຍບັນຫາຂອງລາວວ່າມັນເກີດຂຶ້ນຈັ່ງໃດ, ມັນມີບັນຫາຢູ່ໃສ, ເປັນຫຍັງມັນຈຶ່ງເກີດບັນຫາການທຳລາຍເຊື້ອຊາດນີ້ເກີດຂຶ້ນເນາະ. ເພາະວ່າບັນຫາພວກເຮົາທີ່ໄດ້ເວົ້າກໍແມ່ນບັນຫາຂອງປະເທດລາວແມ່ນບັນຫາລະບົບການປົກຄອງຜະເດັດການຄອມມູນິດພັກດຽວ ທີ່ວ່າປົກຄອງກັນມາແຕ່ 1975 ບັນຫາທີ່ວ່າພັກລັດນີ້ຍອມເຊັນສັນຍາລາວຫວຽດນາມ 1977 ຫັ້ນ ໃຫ້ຫວຽດນາມມາຄວບຄຸມລາວທຸກດ້ານ ແລ້ວປັດຈຸບັນຍັງປ່ອຍຈີນເຂົ້າມາຕື່ມອີກ. ອັນນີ້ເປັນບັນຫາໃຫຍ່ ບັນຫາຂອງຊາດລາວ. ສະນັ້ນ ລັດຖະບານລາວຫັ້ນບໍ່ມີເອກະລາດໃນການປະຕິບັດວຽກຂອງໂຕເອງໄດ້. ຊິເຮັດຫຍັງກໍຕ້ອງໄດ້ໄປຖາມທາງການຫວຽດນາມພຸ້ນສາກ່ອນ. ໃນເມື່ອຜູ້ນຳໃນຊາດນັ້ນບໍ່ເປັນເອກະລາດຂອງໂຕເອງແລ້ວ ຈະບໍ່ສາມາດຮັບປະກັນສິດທິຂອງປະຊາຊົນໂຕເອງໃນຊາດນັ້ນໄດ້. ສະນັ້ນ ປະຊາຊົນລາວໃນປະເທດຈຶ່ງຖືກຢຽບຢ່ຳສິດທຸກຮອບດ້ານ. ອັນນີ້ແມ່ນບັນຫາຕົ້ນຕໍ. ສະນັ້ນ ພວກເຮົາຈຶ່ງໄດ້ເອົາບັນຫາຕົ້ນຕໍນີ້ໄປກ່າວ. ຈະແກ້ໄຂບັນຫາຂອງລາວນ້ອຍໆ ແກ້ບໍ່ໄດ້ ຖ້າວ່າບໍ່ແກ້ບັນຫາໃຫຍ່. ອັນນັ້ນເປັນບັນຫາສຳຄັນ. ນອກຈາກໄດ້ນຳສະເໜີຄຳຮ້ອງຮຽນກ່ຽວກັບເລື່ອງການຈຳແນກເຊື້ອຊາດເຜົ່າພັນ ແລະ ບັນຫາອື່ນໆທີ່ພົວພັນກັບຊົນເຜົ່ານ້ອຍຢູ່ໃນລາວນັ້ນແລ້ວ, ທ່ານນາງ ດຣ. ບຸນທອນ ຍັງໄດ້ສະເໜີວິທີການແກ້ໄຂບັນຫາເຫຼົ່ານັ້ນຕໍ່ຄະນະກຳມະການລົບລ້າງການຈຳແນກເຊື້ອຊາດຂອງຫ້ອງການຂ້າຫຼວງໃຫຍ່ຝ່າຍອົບພະຍົບຂອງອົງການສະຫະປະຊາຊາດນຳດ້ວຍ, ຊຶ່ງທ່ານນາງໄດ້ອະທິບາຍວ່າ. ນອກຈາກນັ້ນແລ້ວ ພວກເຮົາກໍຍັງໄດ້ມີໂອກາດສະເໜີຕໍ່ກຳມະການສະຫະປະຊາຊາດໃນການແກ້ໄຂບັນຫາຂອງລາວ ຄືສະເໜີໃຫ້ພວກເພິ່ນຫັ້ນຜັກດັນໃຫ້ລັດຖະບານ ສປປ ລາວ ນີ້ຢຸດຕິການເຊັນສັນຍາຕ່າງໆກັບຕ່າງປະເທດ, ກັບຫວຽດນາມ, ກັບຈີນ ທີ່ວ່າເປັນການມອບດິນດອນຕອນຫຍ້າຂອງລາວນີ້ໃຫ້ຊາວຕ່າງຊາດ ຫຼືວ່າປະເທດເພື່ອນບ້ານນີ້ມາຄອບຄອງ, ເປັນການຢຽບຢ່ຳສິດທິຂອງປະຊາຊົນລາວ, ບໍ່ໃຫ້ສິດທິຂອງປະຊາຊົນລາວຜູ້ທີ່ເປັນເຈົ້າຂອງປະເທດຊາດນີ້ໄດ້ປົກຄອງປະເທດຂອງຕົວເອງໄດ້. ໂດຍສະເພາະແມ່ນໃຫ້ທາງສະຫະປະຊາຊາດນີ້ໜີບຮັດເຮັດຈັ່ງໃດ ຢຸດຕິຫັ້ນແລ້ວ ການມອບດິນໃຫ້ເຊົ່າເຖິງ 99 ປີ, ບໍ່ສ້າງເຂດເສດຖະກິດພິເສດ ເປັນເຂດທີ່ວ່າເອົາຄົນຕ່າງຊາດມາຢູ່ ແລ້ວຄົນລາວຫັ້ນຕ້ອງໄລ່ໜີເຂດນັ້ນ. ຄົນລາວແທນທີ່ຊິໄດ້ມີວຽກເຮັດງານທຳ ຄືລັດຖະບານລາວໄປປະກາດຫັ້ນ ກົງກັນຂ້າມເນາະ, ຢູ່ສາມຫຼ່ຽມທອງຄຳນີ້ກໍຊິເອົາຈີນມາຢູ່ຕັ້ງແສນສິບພັນຄົນເນາະ, ກໍກຳລັງຂົນກັນມາຢູ່ແລ້ວ, ປຸກບ້ານປຸກເຮືອນຂຶ້ນເຕັມໃນຈຳນວນ 3,000 ເຮັກຕາ. ແຕ່ວ່າທາງການລາວອອກຂ່າວໄປທາງນອກວ່າ ອັນນີ້ເປັນບ່ອນທີ່ສ້າງໃຫ້ປະຊາຊົນລາວມີວຽກເຮັດງານທຳ. ອັນນີ້ແຫຼະເປັນສິ່ງທີ່ພວກເຮົາໄດ້ສະເໜີສະຫະປະຊາຊາດວ່າຕ້ອງເອົາໃຈໃສ່ວ່າໃຫ້ລັດຖະບານລາວນີ້ຢຸດຕິການເຊັນສັນຍາຕ່າງໆ. ນອກຈາກນັ້ນກໍແມ່ນພວກເຮົາໄດ້ສະເໜີວ່າໃຫ້ທາງສະຫະປະຊາຊາດນີ້ເຮັດແນວໃດກໍຕ້ອງຜັກດັນໃຫ້ທາງການລາວນີ້ຍອມປະຕິບັດຫຼັກການສິດທິມະນຸດທີ່ວ່າໄດ້ໄປເຊັນກັບສະຫະປະຊາຊາດນັ້ນ, ແລ້ວກໍໃຫ້ປະເທດລາວນີ້ຍອມໃຫ້ມີການເລືອກຕັ້ງພາຍໃຕ້ການດູແລຂອງສະຫະປະຊາຊາດ, ແລ້ວກໍໃຫ້ມີອິດສະຫຼະພາບທາງດ້ານຂ່າວສານ, ໃຫ້ມີອິດສະຫຼະພາບໃນການປາກເວົ້າ, ການຊຸມນຸມຊົນ, ອິດສະຫຼະພາບໃນການນັບຖືສາສະໜາ. ເພາະວ່າຢູ່ໃນລາວນີ້ ອິດສະຫຼະພາບທີ່ກ່າວມາຂ້າງເທິງນັ້ນຍັງຖືກຈຳກັດຫຼາຍທີ່ສຸດ. ທາງດ້ານຂ່າວສານນີ້ກໍໃນໄລຍະຫຼັງນີ້ທ່ານກໍອາດຊິຮູ້ວ່າມີການບັງຄັບໃຫ້ປິດວິທະຍຸແຫ່ງໜຶ່ງຢູ່ໃນວຽງຈັນ, ຊຶ່ງເປັນວິທະຍຸທີ່ວ່າປະຊາຊົນລາວໄດ້ໄປອອກຄຳຄິດຄຳເຫັນສິ່ງໃດທີ່ພັກລັດປະຕິບັດບໍ່ຖືກຕ້ອງເນາະ, ອັນນີ້ກໍຖືກສັ່ງໃຫ້ປິດ. ນອກຈາກນັ້ນລະ ຂ່າວຕ່າງໆ ອັນໃດທີ່ວ່າບໍ່ແມ່ນຂອງລັດຖະບານແລ້ວບໍ່ສາມາດ ຫຼືວ່າບໍ່ມີສິດອອກຂ່າວໃດ, ຈະເປັນໜັງສືພິມ, ຈະເປັນວິທະຍຸ ຫຼືບົດຂ່າວບົດຄວາມຫຍັງຕ່າງໆ ກໍຖືກຈຳກັດໝົດຢູ່ໃນລາວຫັ້ນ. ນອກຈາກນັ້ນກໍສິດທິໃນການອອກຄຳຄິດຄຳເຫັນຄືກັນເນາະ, ລັດຖະບານລາວກໍບໍ່ອະນຸຍາດ. ເພາະວ່າຫຍັງ? ເພິ່ນກໍເວົ້າຢູ່ວ່າມີສິດ, ແຕ່ວ່າຄັນຄົນອອກຄຳຄິດຄຳເຫັນທີ່ແຕກຕ່າງຄວາມຄິດຄວາມເຫັນ ຫຼືວ່າການອະນຸຍາດຂອງພາກລັດ ແລ້ວກໍຖືວ່າຜິດ ແລ້ວກໍຈັບເຂົາເຈົ້າ. ຄືພວກຂະບວນນັກສຶກສາ ເຂົາເຈົ້າເຮັດປະທ້ວງປີ 1999 ບໍ ຫຼືວ່າຂະບວນເຮັດປະທ້ວງ ກຽມເຮັດປະທ້ວງປີ 2009 ນີ້ເນາະ ກໍຖືກຈັບ ບໍ່ເປີດເຜີຍໃຫ້ຊາວໂລກ. ອັນນີ້ພວກເຮົາໄດ້ສະເໜີໃຫ້ສະຫະປະຊາຊາດວ່າຕ້ອງຜັກດັນໃຫ້ລັດຖະບານລາວຍອມປະຕິບັດ, ຖ້າວ່າໄດ້ເຊັນໄປແລ້ວຕ້ອງປະຕິບັດໃຫ້. ນອກຈາກນັ້ນກໍສະເໜີໃຫ້ທາງສະຫະປະຊາຊາດຫັ້ນ ຜັກດັນໃຫ້ລັດຖະບານ ສປປ ລາວ ວ່າຍອມອະນຸຍາດໃຫ້ອົງການສິດທິມະນຸດ ຫຼືວ່າ Amnesty International ມີສິດເຂົ້າໄປໃນລາວ ໄປກວດກາ ໄປດູແລເບິ່ງຊີວິດຂອງນັກໂທດການເມືອງຕ່າງໆ ທີ່ຖືກ ຄຸມຂັງຢູ່ໃນລາວຫຼາຍພັນຄົນ ທີ່ຢູ່ໃນແຕ່ລະແຂວງ ແຕ່ລະເມືອງໃນປະເທດລາວຫັ້ນ ຍັງມີຫຼາຍເນາະ. ພວກເຮົາຕີລາຄານີ້ຫຼາຍພັນຄົນ. ທາງ ສປປ ລາວ ນີ້ບໍ່ຍອມ ເທົ່າເຖິງປັດຈຸບັນນີ້ຍັງບໍ່ຍອມອະນຸຍາດໃຫ້ອົງການ Amnesty ນີ້ເຂົ້າໄປ. ຫຼັກຖານທີ່ເຮົາສາມາດເວົ້າໄດ້ກໍຄືພວກນັກສຶກສາ 26 ຕຸລາ ທີ່ໄດ້ປະທ້ວງ 1999 ຫັ້ນ ສາມທ່ານຍັງຖືກຄຸມຂັງຢູ່ຄຸກຊຳເຄ້ 10 ກວ່າປີແລ້ວ 11 ປີເຂົ້າມາແລ້ວ. ເຂົາເຈົ້າຫັ້ນພຽງແຕ່ຍົກປ້າຍຂຶ້ນຊື່ໆ ບໍ່ທັນໄດ້ເວົ້າຫຍັງເທື່ອ ຖືກຈັບ 10 ປາຍ. ແລ້ວຍັງມາຂະບວນກຽມເຮັດປະທ້ວງປີ 2009 ຄືນາງ ກິ່ງແກ້ວ ພົງເສລີ ຍິງໜຸ່ມຜູ້ໜຶ່ງເນາະ ລູກນ້ອຍກໍສອງຄົນ ຍັງຈັບລາວໄປຄຸມຂັງຢູ່ໃນຄຸກຊຳເຄ້ຫັ້ນ ຍັງບໍ່ທັນປ່ອຍຕົວລາວ. ແລ້ວລັດຖະບານ ສປປ ລາວ ຍັງປະຕິເສດວ່າບໍ່ໄດ້ຈັບກຸມ ທັງໆທີ່ຄອບຄົວເຂົາເຈົ້າກໍມີບັນຫາ ບໍ່ມີຜູ້ດູແລລູກເຕົ້າ. ອັນນີ້ແມ່ນຫຼັກຖານໜຶ່ງໃນຈຳນວນຫຼາຍໆພັນຄົນນີ້ ທັງຖືກຄຸມຂັງຢູ່ໃນ ສປປ ລາວ ເນາະ. ດ້ານໜຶ່ງລັດຖະບານ ສປປ ລາວ ວ່າບໍ່ມີໃຜແລ້ວ ແຕ່ວ່າດ້ານໜຶ່ງພັດບໍ່ອະນຸຍາດໃຫ້ອົງການສາກົນ ອົງການທີ່ວ່າທຸກໆປະເທດທີ່ເຂົາເຈົ້າເຂົ້າໄປກວດກາໄດ້ ເຂົາເຈົ້າສາມາດບອກໄດ້ວ່າຢູ່ໃນລາວຍັງມີນັກໂທດການເມືອງຫຼາຍໜ້ອຍຂະໜາດໃດ ຊີວິດການຄຸມຂັງເປັນແບບໃດ. ປະເທດອື່ນ ປະເທດທີ່ມີເສລີປະຊາທິປະໄຕ ເຂົາເຈົ້າຈະອະນຸຍາດໃຫ້ເຂົ້າໄປ ແຕ່ວ່າ ສປປ ລາວ ນີ້ບໍ່ຍອມອະນຸຍາດເທົ່າເຖິງປັດຈຸບັນນີ້. ອັນນີ້ພວກເຮົາກໍໄດ້ຜັກດັນໃຫ້ສະຫະປະຊາຊາດ ສະເໜີໃຫ້ສະຫະປະຊາຊາດຜັກດັນທາງລັດຖະບານ. ນອກຈາກນັ້ນ ພວກເຮົາຍັງສະເໜີໃຫ້ທາງສະຫະປະຊາຊາດຜັກດັນໃຫ້ລັດຖະບານ ສປປ ລາວ ເລື່ອງຫຼຸດຜ່ອນການສ້າງເຂື່ອນຕ່າງໆ ທີ່ເປັນການທຳລາຍທຳມະຊາດຢູ່ໃນລາວເນາະ. ທີ່ຜ່ານມາຫັ້ນ ຢູ່ໃນລາວຫັ້ນມີການສ້າງເຂື່ອນຢ່າງຫຼວງຫຼາຍ ເກືອບວ່າທຸກແມ່ນ້ຳ ແຕ່ລະເມືອງ ແຕ່ລະແຂວງ. ແລ້ວປັດຈຸບັນນີ້ ຫຼືວ່າກຳລັງສ້າງກໍເຂື່ອນໄຊຍະບູລີເນາະ ເປັນເຂື່ອນໃຫຍ່ ທັງໆທີ່ວ່າປະຊາຊົນໄທກໍພາກັນເຮັດປະທ້ວງຄັດຄ້ານ ປະເທດອື່ນກໍຄັດຄ້ານຫຼາຍ ພວກສາກົນກໍຄັດຄ້ານຫຼາຍປະເທດ ແຕ່ວ່າທາງການລາວກໍຍັງຊູຊີສ້າງຕໍ່ໄປ. ການສ້າງເຂື່ອນຫັ້ນກໍອ້າງວ່າຈະເປັນການຂາຍໄຟຟ້າໃຫ້ໄທບໍ ຢາກໄດ້ກຳໄລເຂົ້າມາໃຫ້ລາວ ແຕ່ວ່າມັນເປັນການສ້າງທີ່ວ່າໂລດໂຜນ ຫຼືວ່າບໍ່ຄິດໄລ່ຜົນໄດ້ຜົນເສຍນະ. ການສ້າງເຂື່ອນນັ້ນຈະເປັນການທີ່ທຳລາຍທຳມະຊາດຢ່າງໜັກ ແລະ ໂດຍສະເພາະຊີວິດການເປັນຢູ່ຂອງປະຊາຊົນຢູ່ກ້ອງເຂື່ອນລົງໄປເນາະ ໃນແມ່ນ້ຳຂອງ ຈະຖືກຜົນກະທົບໜັກ ປະຊາຊົນລາວ ປະຊາຊົນໄທ ປະເທດຕ່າງໆ. ປັດຈຸບັນນີ້ທາງການລາວມີແຜນການທີ່ຈະອະນຸຍາດໃຫ້ສ້າງເຂື່ອນທັງໝົດ 11 ແຫ່ງຢູ່ຕາມລຳແມ່ນ້ຳຂອງ. ຖ້າວ່າແຜນການນີ້ຖືກສ້າງໝົດນີ້ ພວກເຮົາສັງເກດເຫັນໄດ້ວ່າຊີວິດການເປັນຢູ່ຂອງປະຊາຊົນໃນຕາມລຳແມ່ນ້ຳຂອງຈະຖືກທຳລາຍຢ່າງໜັກ. ອັນນີ້ພວກເຮົາກໍໄດ້ສະເໜີທາງສະຫະປະຊາຊາດວ່າໃຫ້ຫຼຸດຜ່ອນເນາະດ້ານນີ້. ນອກຈາກນັ້ນແລ້ວກໍຍັງສະເໜີໃຫ້ກຳມະການສະຫະປະຊາຊາດ ໂດຍສະເພາະໃຫ້ອົງການສາກົນຕ່າງໆ ເຂົ້າໄປກວດກາດູແລ ຫຼືວ່າຈຳກັດການຜະລິດຢາບ້າຢູ່ໃນລາວນີ້ ຊ່ວຍເຫຼືອພວກເດັກນ້ອຍ ພວກທີ່ຕິດຝິ່ນຕິດຢາບ້າຢູ່ໃນລາວນີ້ ຈຳກັດການສໍ້ໂກງໃນລາວນີ້ ຫຼືວ່າຈຳກັດການຄ້າເດັກນ້ອຍມືດ ຄ້າເດັກນ້ອຍສົ່ງໄປປະເທດໄທຫຼາຍແສນຄົນ. ອັນນີ້ແມ່ນພວກເຮົາໄດ້ສະເໜີໃຫ້. ພ້ອມດຽວກັນນີ້ ດຣ. ບຸນທອນ ຍັງໄດ້ຍອມຮັບວ່າ ກຸ່ມຜູ້ຕາງໜ້າຂອງອົງການພັນທະມິດເພື່ອປະຊາທິປະໄຕຢູ່ໃນລາວຂອງທ່ານນາງ ຢູ່ໃນ ສປປ ລາວ ກໍກຳລັງພະຍາຍາມຊຸກຍູ້ໃຫ້ມີການບັນລຸເປົ້າໝາຍຫຼັກຂອງອົງການ ພປລ ກໍຄືໃຫ້ມີປະຊາທິປະໄຕ, ເສລີພາບ ແລະ ການນັບຖືສິດທິມະນຸດໃນລາວນັ້ນ ໂດຍການຫາທາງປຸກລະດົມແບບສັນຕິ ເພື່ອໃຫ້ມີການປະຕິວັດດອກຈຳປາຂຶ້ນມາ ໃນທຳນອງດຽວກັບການປະຕິວັດດອກຊ້ອນ ຫຼື Jasmine Revolution ໃນປະເທດຈີນ, ການປະຕິວັດລະດູບານໃໝ່ ຫຼື Arab Spring ຂອງຊາວອາຣັບ ໃນພາກຕາເວັນອອກກາງນັ້ນ. ດຣ. ບຸນທອນ ໄດ້ອະທິບາຍໂດຍສັງເຂບວ່າ ຂະບວນການປະຕິວັດດອກຈຳປານີ້ ສື່ນີ້ເຂົາເຈົ້າເປີດເຜີຍໄດ້ວ່າເຂົາເຈົ້າມີການຈັດຕັ້ງ ມີການເຄື່ອນໄຫວ ແຕ່ວ່າເຂົາເຈົ້າຈະບໍ່ແຈ້ງໃຫ້ຮູ້ວ່າເຂົາເຈົ້າແມ່ນຜູ້ໃດເນາະ ຈະບໍ່ໄດ້ບອກລາຍຊື່ ຫຼືວ່າບຸກຄົນໃຫ້ເປັນທາງການຮູ້. ເຂົາເຈົ້າຈະມີບົດລາຍງານການເຄື່ອນໄຫວແຕ່ລະທ້ອງຖິ່ນ ແຕ່ລະເຂດມາໃຫ້ພວກເຮົາ ແລ້ວທາງພັນທະມິດພວກເຮົາເປັນຜູ້ເປີດເຜີຍ ເປັນຜູ້ອອກໜ້າອອກຕາໃນເວທີສາກົນ ເປັນຜູ້ເປີດເຜີຍວ່າ ເຫດການໃນລາວຫັ້ນເປັນເຄືອຂ່າຍ ມັນຄ້າຍຄືກັນກັບ Jasmine Revolution ແບບດຽວທີ່ວ່າພວກຊາວອາຣັບບໍ ຫຼືວ່າຊາວຈີນທີ່ເຂົາເຈົ້າເຄື່ອນໄຫວໃຫ້ມີປະຊາທິປະໄຕ ໃຊ້ເທັກນິກວິທະຍາສາດແບບທັນສະໄໝໃນການເຄື່ອນໄຫວໃນການຕໍ່ສູ້. ແລະ ນັ້ນກໍຄື ທ່ານນາງ ດຣ. ບຸນທອນ ຈັນທະລາວົງ ວີເຊີ ປະທານອົງການພັນທະມິດເພື່ອປະຊາທິປະໄຕຢູ່ໃນລາວ ທີ່ໃຫ້ສຳພາດແກ່ VOA ກ່ຽວກັບການເຄື່ອນໄຫວຕ່າງໆຂອງອົງການ ພປລ. ທ່ານທີ່ສົນໃຈຢາກຊາບລາຍລະອຽດເພີ່ມເຕີມກ່ຽວກັບການຈັດຕັ້ງຂອງອົງການ ພປລ ນີ້ ທ່ານສາມາດເຂົ້າໄປເບິ່ງໄດ້ຢູ່ໃນເວັບໄຊໄດ້ທີ່ laosalliance.org. ກິ່ງສະຫວັນ ປະຖຳມະວົງ VOA.